ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີ FC ທຸກທ່ານເດີ ບໍ່ວ່າໃນປະເທດ ແລະ ຕ່າງປະເທດ ພົບພໍ້ກັບຊ່ອງສະນີປ່າ. ບັນຍາກາດຍາມສວຍໆຈັກໜ່ອຍທ່ານຜູ້ຊົມ ມື້ນີ້ເຮົາກະມາເອົານ້ອງພາຄິນ ແລ້ວກະນ້ອງອາເນີຍເນາະ. ຫຼັງຈາກແບບວ່າແມ່ເພິ່ນລົງໄປປູກບັກແຕງບັກຖົ່ວຢູ່ໄຮ່ຢູ່ນາພຸ້ນແຫຼະທ່ານຜູ້ຊົມ ເຮົາກະເອົາຖ້າ ເອົາຖ້າກະ ຈັກໜ່ອຍເຮົາມີວຽກໄປ ເຮົາກະຊິໃຫ້ເພິ່ນຂຶ້ນມາເອົາ ແລ້ວເຮົາກະຊິໄປເນາະ. ເພາະວ່າມື້ນີ້ເຮົາກະ ງົວໄດ້ລູກທ່ານຜູ້ຊົມ ງົວໄດ້ລູກຢູ່ຫວ່າງນັ້ນ. ອາເນີຍເບິ່ງນ້ອງແດ່ເດີ ປ້າຊິໄປເບິ່ງກ່ອນ. ຄືແບບວ່າ ງົວໄດ້ລູກເປັນໂຕແມ່ທ່ານຜູ້ຊົມ ແລະ ສະນີກະເອົານ້ຳມາໃຫ້ກິນ ແຕ່ວ່ານ້ອງງົວຍັງບໍ່ໄດ້ອອກດອກທ່ານຜູ້ຊົມ ນ້ອງງົວນະຍັງບໍ່ໄດ້ອອກ ຄືແບບວ່າ ເຮົາກະເລີຍເອົາຫຍ້າມາໃຫ້ກິນ ເອົາຫຍ້າມາໃຫ້ກິນ ແລ້ວກະເອົານ້ຳມາໃຫ້ເພິ່ນກິນເນາະ ມາໃຫ້ເພິ່ນກິນ ໃຫ້ເພິ່ນຄ້ຽວຫຼິ້ນ. ອັນກ້ວຍນ້ອງແດ່ເນີຍ ເນີຍ ເນີຍ ເອົານ້ອງ ກ້ວຍນ້ອງແດ່ນະ. ອີຫຼອຍຊິເຮັດຫຍັງລູກ? ກະຕົ້ມນ້ອງງົວທ່ານຜູ້ຊົມ. ຕອນນີ້ພໍ່ນ້ອງອາເນີຍກຳລັງໄປຫາສົ້ມມາໃສ່ ອ້າ ຕະພົດອົກໆເລີຍ ຍັງ. ຕອນນີ້ເຮົາຊິເຂົ້າໄປເກັບໄຂ່ ອາເນີຍກະຊິເຂົ້າໄປນຳບໍ? ບໍ່ຕ້ອງເຂົ້າໄປດອກລູກ ມັນເໝັນຂີ້ໄກ່ເດີ. ເອີ ຊິໄປເອົານ້ຳເອົາຫຍັງໃຫ້ມັນກິນ ຊິໄປຫາກະມາແຕ່ເອົາຫຼານ. ຕອນນີ້ມາເກັບໄຂ່ກັບນ້ອງອາເນີຍ ອາເນີຍຍ່າງເຂົ້າໄປ ຍ່າງເຂົ້າໄປເລີຍ. ສ່ອງເບິ່ງດູມີໄຂ່ບໍ່ເນີຍ? ຮະ? ໃສອາເນີຍ? ເອີ ອາເນີຍເກັບໄຂ່ ໃສອີກລູກ? ອ່ະ ພາຍກະຕ່າ. ໂອ້ ອາເນີຍເກັບໄຂ່ ຄ່ອຍວາງເດີ. ນີ້ ໂດຍ ຄ່ອຍວາງລູກ. ຍື່ນໃຫ້ປ້າລຸງເບິ່ງນຳ ຍື່ນໃຫ້ປ້າລຸງເບິ່ງນຳ. ເອີ ແຕກແລ້ວອັນໜຶ່ງ. ຄ່ອຍວາງ. ໂອ້ ອ້າວ ອາເນີຍ ອາເນີຍເກັບໄຂ່ເລີຍລູກ. ຫຶ? ພີ້ໆ ທາງພີ້. ນີ້ໆ ເຫັນບໍ່? ນີ້ໆ ໂດຍ ເອົາຄ່ອຍວາງໃສ່ເດີ ຢ່າໂຍນ ຢ່າໂຍນໃສ່ເດ້. ເອີ ຍ່າງລູກຍ່າງ. ມື້ນີ້ນ້ອງອາເນີຍເພິ່ນມາຫາເກັບໄຂ່ນຳທ່ານຜູ້ຊົມ. ຫຼານສາວເກັບໄຂ່ຊ່ອຍ. ຢາກເຂົ້າມາ ບໍ່ໃຫ້ເຂົ້າກະເຂົ້າ. ໄປ ຖືອອກໄປລູກ. ດຽວຈັກໄຂ່ ເບິ່ງ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນ. ສອງ ສີ່ ຫົກ ແປດ 10 ໄຂ່. ໂອ້ຍ ເຂົາເຈົ້າສັ່ງໄຂ່ແຊວໆ ໄຂ່ທອດ ໄຂ່ໃຫ້ແມ່ທອດລູກເອີຍ. ໄຂ່ຫຼາຍໆ ເພາະວ່າເຂົາເຈົ້າ ໃຜກະສັ່ງພຸ້ນລະແຕະ ລະແຕະ ລະແຕະ ມັນຫາກບໍ່ມີໄຂ່ໃຫ້ເຂົາເຈົ້າ. ເຂົາເຈົ້າກະມາສັ່ງຄານີ້ເລີຍ ເກັບໃຫ້ແດ່ເດີວ່າຊັ້ນ. ທີ່ວ່າເຂົາເຈົ້າສັ່ງໄວ້ນະ ບໍ່ແມ່ນສີ່ແຕະລະບໍ? ເຂົາເຈົ້າມາສັ່ງໄວ້ສີ່ເຈົ້ານະ ແຕ່ຍັງບໍ່ໄດ້ໃຫ້ພໍ່ເຈົ້າທ່ານຜູ້ຊົມ. ບອກວ່າມັນຍັງໄຂ່ບໍ່ຫຼາຍວ່າຊັ້ນ. ເກັບໃຫ້ແດ່ເດີວ່າຊັ້ນ ມື້ລະສອງສາມໜ່ວຍກະເອົາ ໃຫ້ມັນໄດ້ເປັນແຕະວ່າຊັ້ນ. ຂາຍດີຄັກ ແຕ່ຫາກບໍ່ມີໄຂ່ຂາຍ. ເຮົາຊິມາເບິ່ງບ່ອນເຮົາຊິເອົາແໜມາລົງເນາະ. ເຮົາຊິໃຫ້ທ່ານຜູ້ຊົມມາເບິ່ງມາຊົມນຳກັນເດີ. ນີ້ບ່ອນສະນີຊິເອົາແໜມາລົງກະຫວ່າງນີ້ແຫຼະທ່ານຜູ້ຊົມ ເພາະວ່າເຮົາເຮັດອ່າງເປັນທີ່ຮຽບຮ້ອຍແລ້ວ. ມື້ນີ້ກະຍັງເຮັດບໍ່ແລ້ວພຸ້ນ ຍັງຢູ່ພັງບໍ່ພຸ້ນ. ຕອນນີ້ໄດ້ເອົາຕໍ່ສາຍຢາງ ຕໍ່ນ້ຳມາລົງຮຽບຮ້ອຍ. ດຽວເຮົາກະຊິເອົາຝຸ່ນມາໃສ່ທ່ານຜູ້ຊົມ ຊິເອົາຝຸ່ນມາໃສ່ອັນນີ້ໜຶ່ງ ສອງ ຍັງບໍ່ໄດ້ໄປຊື້ແໜດອກ ແໜຍັງຢູ່ສະຫວັນຢູ່ ແຕ່ວ່າເຮັດໄວ້ ແຕ່ຍັງບໍ່ໄດ້ເອົາແໜມາໃສ່. ນີ້ອ່າງໜຶ່ງກະຊິເຮັດຫວ່າງນີ້. ໃສ່ຜ້າກັນຮ້ອນໜ້ອຍໜຶ່ງ ບໍ່ໃຫ້ມັນຮ້ອນແຮງນະທ່ານຜູ້ຊົມ. ເຮົາຊິເຮັດອີກອ່າງໜຶ່ງຫວ່າງນີ້ ແຕ່ວ່າໃຫ້ແດດອ່ອນໆ ຈັ່ງຊິເຮັດ ຕອນນີ້ມັນຍັງຮ້ອນໂພດ ຍັງຮ້ອນໂພດ ຍັງເຮັດບໍ່ທັນໄດ້ທ່ານຜູ້ຊົມ. ນີ້ ຊິລ້ຽງແໜ ລ້ຽງແໜໄວ້ໃຫ້ໄກ່ກິນ. ບັດອັນໄປສະຫວັນກ່ອນ ເຂົາເຈົ້າວ່າຢູ່ສະຫວັນກໍມີໃນມັນ ມິດມັນ ຫຼືວ່າແນວໃດນີ້ແຫຼະ ເພິ່ນວ່າຢູ່ສະຫວັນກໍມີວ່າຊັ້ນ. ບັດເຮົາໄປ ເຮົາຈັ່ງຊິໄປຊື້ເອົາ. ຫາກໍໄດ້ຂາຍກິນນຳ ແລ້ວກໍຫາກໍໄດ້ຂາຍແຕະໜຶ່ງທ່ານຜູ້ຊົມ. ມື້ເຊົ້ານີ້ເພິ່ນມາຊື້ເອົາໄດ້ແຕະໜຶ່ງ ແລ້ວກໍສັ່ງໄວ້ອີກສີ່ແຕະ. ປ້າ ຂາຍດີຄັກ ແຕ່ວ່າຫາກບໍ່ມີ ຫາກບໍ່ມີໄຂ່ ບໍ່ມີໄຂ່ໃຫ້ເພິ່ນ. ເພິ່ນກໍບອກວ່າເກັບໃຫ້ແດ່ເດີວ່າຊັ້ນ. ເຮົາກໍຊິເກັບໃຫ້ເພິ່ນຢູ່. ບັນຍາກາດຕອນນີ້ແດດແຮງທ່ານຜູ້ຊົມ ແດດ ແດດ. ວ່ານ້ອງອາເນີຍເພິ່ນເຮັດແຕກ ທິດສະນີຮ້ອງເດ້ ເຮັດແຕກ ເລີຍເອົາມາໃຫ້ເພິ່ນຂົ້ວ. ຈັ່ງໃດຈັ່ງຂົ້ວລູກ ແປັບໜຶ່ງ. ສົງໄສແຜນການນ້ອງອາເນີຍບໍ່ຈັກ ສົງໄສແຜນການຢາກຂົ້ວບໍ່ຈັກ ແມ່ນບໍ່ອາເນີຍ? ຕອນນີ້ປ່ອຍເພິ່ນອອກມາຫຼິ້ນນຳທ່ານຜູ້ຊົມ ຫຼິ້ນນຳ. ອັນນີ້ໃກ້ຫຼືຍັງທ່ານຜູ້ຊົມ? ສ່ຳນີ້ນະ ໃກ້ໄຂ່ຫຼືຍັງນໍ? ນີ້ ອີຝາກວ່າ ອ້າວ ມາຕອດເຂົ້າໄດ້ນີ້ນະ. ແມ່ນ ເສືອນ້ອຍເອີຍ ບໍ່ ພາຄິນ ພາຄິນໃຫຍ່ໄວໆເດີ ໄປເກັບໄຂ່ໃຫ້ອີ່ປ້າລຸງເດີ. ນີ້ ເກັບໄຂ່ເດີ ເກັບໄຂ່ໃຫ້ປ້າລຸງເດີ. ແມ່ນບໍ່ ບັກຫຳບໍ່ ບັກຫຳຫົວໂລ້ນບໍ່? ຕາເສຍ ນະ ວ່າມັນຄືຕາເຈຍແທ້ນໍ. ໂຫນ ໂຫນ. ມື້ນີ້ກໍເອົານ້ອງເສືອນ້ອຍເນາະ ເພາະວ່າພໍ່ກັບແມ່ເພິ່ນລົງໄປປູກໝາກກະໂພດ ແລ້ວກໍໝາກແຕງ ໝາກແຕງໝາກຖົ່ວບໍ? ແມ່ນ. ສ່ຳຊິຂາຍເລີຍ. ເບິ່ງ ເບິ່ງ ເບິ່ງ. ຊຶ່ງເພິ່ນກໍຊິເປັນແມ່ຄ້າ ແມ່ຄ້ານະ ແມ່ຄ້າປູກໝາກແຕງໝາກຖົ່ວ ເຮົາກໍເປັນແມ່ຄ້າຂາຍໄຂ່ ເພາະວ່າໄຂ່ຕອນນີ້ກໍມີຄົນມາຈອງຫຼາຍ ຫຼາຍຄົນ ສີ່ຄົນ ຢາກໄດ້ຊາເລ້ງ ໃຈເຢັນໆເນາະ ຊາເລ້ງ ຊາເລ້ງນີ້ ເຮົາໄປຖາມແລ້ວມື້ເຊົ້ານະ ໄປຂາຍຮອດພຸ້ນໄດ້ ໄປຖາມຂອງເຂົາເຈົ້ານະ ເຂົາເຈົ້າວ່າ 5000 5000 ບໍ່ ແຕ່ວ່າເຄື່ອງ ອັນເຄື່ອງບົດມັນເທົ່າໃດນະ? ລ້ານເອັດນະ ລ້ານເອັດນັ້ນຈັກພັນ? 2000 ເອີຍ 2000 ບ້າ 2000 ລ້ານໜຶ່ງ ລ້ານໜຶ່ງ ລ້ານໜຶ່ງກໍ 2000 ແລ້ວ 2200 2200 ເອີ ລ້ານ ບໍ່ແມ່ນ 2500 ບໍ່? ປະມານເນາະ ເຮົາໄລ່ໄວ້ປະມານ 2000 2500 ປະມານນີ້ແຫຼະທ່ານຜູ້ຊົມ. ລົດເຂັນ ຊາເລ້ງ ໃຈເຢັນໆ ເພິ່ນກໍໄປຖາມຫຼາຍຮ້ານຢູ່ມື້ເຊົ້າ ປະມານ 5000 ວ່າຊັ້ນ ທີ່ວ່າໃສ່ສົກຊິໃຫຍ່ໆຈັກໜ່ອຍນະທ່ານຜູ້ຊົມ. ແຕ່ກໍມັນກໍມີຢູ່ ອັນແບບລາຄາແບບນັ້ນນະ ມັນໃສ່ສົກໃສ່ເຊັກກໍບໍ່ໄດ້ໃສ່ໃຫ້ນະ ມັນຫາກແກ່ໜັກບໍ່ໄດ້ ກະປ້ອມເອີຍ ມີສົກຄັກ ຫຼາຍນີ້ຫວາ ແກ່ເປັນ 200-300 ໂລ ໄປໃຫ້ພໍ່ເບິ່ງ ແມ່ນ ໄປໃຫ້ພໍ່ເບິ່ງ ເຮົາຢາກໄດ້ແບບວ່າມັນແກ່ຂອງໄດ້ນະທ່ານຜູ້ຊົມ. ບໍ່ແມ່ນລະບໍ່ ຕອນນີ້ພໍ່ເພິ່ນກໍຂຶ້ນມາແລ້ວ ພໍ່ນ້ອງອາເນີຍເພິ່ນຂຶ້ນມາ ນ້ອງເສືອນ້ອຍກໍຫຼິ້ນຢູ່. ຕອນນີ້ຮົ່ມຄໍ ເປັນຮົ່ມທີ່ເຢັນທີ່ສຸດ ຢູ່ໄດ້ຕະຫຼອດມື້ເນາະ ຕະຫຼອດມື້ ບ່າຍໆກະຊິແດດແດ່ຈັກໜ້ອຍ ແຕ່ວ່າເຮົາມີຜ້າຕັ້ງຂ້າງໄວ້ ຫຍັງລູກ ອັນນີ້ອ້າປາກ ຈັບເອົາໄວ້ ຈະຮີດອອກແລ້ວມັນກັດຫົວມຶງ. ເອົາລະ ຄລິບນີ້ເຮົາກໍຊິຂໍຈົບຄລິບພຽງເທົ່ານີ້ເດີ ຝາກກົດໄລກົດແຊ ກົດຕິດຕາມຊ່ອງສະນີໄປເດີທ່ານຜູ້ຊົມ ເພາະວ່າໄດ້ຍິນສຽງເພງຫຼອດເຂົ້າມາເນາະ ຢ້ານແບບວ່າມັນເຂົ້າມາໃນນີ້ເນາະ ກ່າວຄຳວ່າສະບາຍດີ.